ທຸກຄົນ ອັນນີ້ຄືຂ່າວທີ່ເກີດເມື່ອຄືນນີ້ເນາະ ກໍຄືວັນທີ 12 ເມື່ອຄືນນີ້ ເວລາປະມານ 23 ນາລິກາ 57 ນາທີ ທີ່ໂຮງເບຍລາດພ້າວເນາະ ກະຢູ່ໃກ້ໆແຖວບ່ອນຂ້ອຍຢູ່ນີ້ແຫຼະ ແຕ່ກໍໄກກັນເຕີບ. ກະກ່ອນອື່ນເບິດກະຂໍສະແດງຄວາມເສຍໃຈກັບທຸກໆຄົນ ຫຼືວ່າສະແດງຄວາມເສຍໃຈກັບທາງຄອບຄົວຜູ້ທີ່ສູນເສຍເນາະ ເພາະວ່າໃຜຊິໄປຄິດເນາະວ່າໃນຂະນະທີ່ທຸກຄົນນັ້ນກຳລັງມີຄວາມສຸກ ກຳລັງທີ່ຈະບໍ່ໄດ້ອັນນັ້ນເລີຍ ບໍ່ໄດ້ຄິດເລີຍວ່າຊິເກີດເລື່ອງແບບນີ້ຂຶ້ນມາເນາະ. ພຽງສ່ຽວວິນາທີ ພຽງ 10 ວິນາທີເທົ່ານັ້ນ ກໍໄດ້ເກີດເຫດການສຸດສະເທືອນໃຈ ກໍຄືເຫດການໄຟໄໝ້. ທຸກຄົນ ຂ້ອຍອາດຈະບໍ່ໄດ້ເລົ່າລາຍລະອຽດອີ່ຫຍັງຫຼາຍເນາະ ເພາະວ່າທຸກຄົນໜ້າຈະໄດ້ເບິ່ງກັນມາຈົນເບິດແລ້ວເນາະ ເພາະວ່າມັນຕັ້ງແຕ່ມື້ຄືນນີ້ເນາະ ເພາະວ່າທາງຊ່ອງຂ່າວໃຫຍ່ຫຼາຍໆຊ່ອງຂ່າວກໍໜ້າຈະລົງຄົບຈົນເບິດແລ້ວເນາະ ຜູ້ສູນເສຍຜູ້ອີ່ຫຍັງກໍເນາະ. ພໍມັນເກີດເຫດການແບບນີ້ຂຶ້ນມາເນາະ ສ່ວນໂຕນັ້ນຮູ້ສຶກວ່າ ຮູ້ສຶກຢ້ານເນາະ. ຂ້ອຍເປັນຄົນໜຶ່ງທີ່ບໍ່ກ້າ ແບບວ່າບໍ່ມັກໄປສະຖານທີ່ທີ່ມັນແຄບໆ ແອອັດ ກໍຄືໝາຍຄວາມວ່າມັນບໍ່ໄດ້ຫ້ອມອີ່ຫຍັງດອກເນາະ ແຕ່ວ່າສະຖານທີ່ເວລາຫຼີໄພ ຫຼືວ່າຫຼົບປົບອີ່ຫຍັງທີ່ມັນເກີດຂຶ້ນແບບກະທັນຫັນແບບນີ້ນະ ທາງອອກມັນຄັບແຄບນະ. ຂ້ອຍຄົນໜຶ່ງທີ່ບໍ່ມັກໄປເນາະ ໂດຍສະເພາະເຫດການນີ້ກໍຄືທີ່ໂຮງເບຍນີ້ນັ້ນ ມັນມີທາງຫຼີໄພສອງຊ່ອງທາງເນາະ ແຕ່ວ່າພໍມັນເກີດເຫດການຂຶ້ນມາປຸບ ໄຟດັບປຶບ ຄວັນຂຶ້ນມາປັບ ຄົນທີ່ມັນຕົກໃຈນະ ຈຸເຈົ້າລອງຄິດແລ້ວກໍຈິນຕະນາການເບິ່ງວ່າ ໃນສ່ຽວວິນາທີນັ້ນທີ່ໄຟມັນກຳລັງວຸບຂຶ້ນມາແລ້ວ ມີຄວັນເຂົ້າມາໃນຮ່າງກາຍຂອງເຮົານັ້ນ ມັນເກີດອີ່ຫຍັງຂຶ້ນແດ່? ອັນຕະລາຍທຸກຄົນ. ໂອ້ ຂ້ອຍຄົນໜຶ່ງທີ່ບໍ່ໄປເລີຍເລື່ອງຜັບເລື່ອງບານີ້ ໄປຢູ່ແບບຮ້ານອາຫານທີ່ມັນໂລ່ງໆຫັ້ນນະ ແບບບໍ່ມີອີ່ຫຍັງມາບັງຄັບວ່າໃຫ້ເຮົານັ້ນຕ້ອງອອກທາງດຽວ ຫຼືວ່າສອງຊ່ອງທາງແບບນີ້ເນາະ. ຮູ້ສຶກວ່າສ່ວນໂຕນັ້ນ ຮູ້ສຶກບໍ່ປອດໄພກັບອີ່ຫຍັງແບບນີ້ເນາະ ຮູ້ສຶກ ກໍຂໍສະແດງຄວາມເສຍໃຈກັບທຸກໆຄອບຄົວທີ່ສູນເສຍຄົນທີ່ຮັກແພງໄປເນາະ. ໃຜຈະໄປຄິດເນາະວ່າມີຄວາມສຸກຢູ່ພຽງສ່ຽວວິນາທີເທົ່ານັ້ນ ຈະເກີດເລື່ອງແບບນີ້ຂຶ້ນມາເນາະ. ຂໍສະແດງຄວາມເສຍໃຈເນາະ. ຝາກກົດໄລກົດແຊໃຫ້ແດ່ທຸກຄົນ.